ສຳລັບງານມື້ນີ້ກະຮູ້ສຶກດີໃຈເນາະ ທີ່ວ່າໄດ້ເຂົ້າມາຮ່ວມຊົມ ກະຖືວ່າເຮັດອອກມາໄດ້ດີຫຼາຍເນາະ. ແລ້ວກະເຮົາເອງໃນຖານະມິວສິກຄອມໂພເຊີເນາະ ມື້ນີ້ກະໄດ້ມາຟັງເພງທີ່ວ່າພວກເຮົາຫາກະປ່ອຍ ກະຄືເພງສະບາຍດີຫຼວງພະບາງເນາະ ຊຶ່ງທາງອ້າຍເພິ່ນໄດ້ເລືອກເພງສະບາຍດີຫຼວງພະບາງມາເປັນເພງໂຕທີ່ເປັນໄຮໄລ ແລ້ວກະເປັນສະເປຊຽວໂຊອັນສຸດທ້າຍເນາະ ຊຶ່ງເຮົາເອງກະຮູ້ສຶກນ້ຳຕາຖືວ່າຊຶມອອກເລີຍລະ ເວລາເຮົາໄດ້ເບິ່ງ ທັງເປັນເພງທີ່ວ່າເຮົາໄດ້ຄອມໂພສຢ່າງແບບຕັ້ງໃຈ ແລ້ວກະເພິ່ນເອົາມາໂຊໃນງານແຟຊັນ ມັນອອກມາດີຫຼາຍເນາະ ຖືວ່າດີໃຈຫຼາຍ. ສຳລັບເພງສະບາຍດີຫຼວງພະບາງທີ່ທາງ The Pianist ພວກເຮົາໄດ້ປ່ອຍ ຫາກະອອກມາໄດ້ປະມານ 5 ມື້ເນາະ ຊຶ່ງຕອນນີ້ຍອດວິວກໍຖືວ່າເປັນການຕອບຮັບທີ່ດີຫຼາຍ ເພາະວ່າພວກເຮົາທີ່ຜ່ານມາພວກເຮົາເຮັດເພງແລ້ວປ່ອຍອອກມາແຕ່ລະເທື່ອ ຍອດວິວຍັງບໍ່ໄດ້ຂຶ້ນຫຼາຍປານນີ້ເນາະ ຊຶ່ງເພງຜົນງານໂຕນີ້ເປັນອີ່ຫຍັງທີ່ເຮັດໃຫ້ເຮົາແບບມີກຳລັງໃຈຫຼາຍເນາະ ແລ້ວກະທຸກຄົນຕັ້ງໃຈ ທຸກຄົນເຮັດເຕັມທີ່ທຸກພາກສ່ວນເນາະ ແລ້ວກະພວກເຮົາໄດ້ເຫັນຟີດແບັກ ຫຼືວ່າເຫັນຄອມເມັນໄດ້ຫຼາຍຄອມເມັນທີ່ເພິ່ນກະເວົ້າຍ້ອງຍໍຊົມເຊີຍເນາະ ແລ້ວກະສິ່ງທີ່ວ່າຄອມເມັນເຫຼົ່ານີ້ແຫຼະເປັນກຳລັງໃຈໃຫ້ກັບທີມງານພວກເຮົາທຸກຄົນ. ຄວາມຮູ້ສຶກນີ້ແມ່ນເວລາເຮົາເບິ່ງທຸກເທື່ອ ມັນດີໃຈນະ ມັນພູມໃຈ ແລ້ວກະມັນຫາຍເມື່ອຍເລີຍທີ່ວ່າເຮົາທຸ່ມເທເວລາ ເຫື່ອແຮງ ສະຕິປັນຍາທຸກຢ່າງ ເພື່ອຊິອອກມາໄດ້ຜົນງານເນາະ. ຄວາມຮູ້ສຶກນີ້ມັນເວົ້າຄຳດຽວບໍ່ໄດ້ ຄືຊິວ່າແຫຼະ ແຕ່ວ່າສິ່ງທີ່ສຳຄັນແມ່ນຕອນນີ້ເນາະ ຢາກໃຫ້ທຸກຄົນຮ່ວມກັນຊ່ອຍແຊຜົນງານຊິ້ນນີ້ເນາະ ຢາກໃຫ້ກັບທຸກຄົນທີ່ວ່າບໍ່ທັນໄດ້ເບິ່ງ ໄດ້ເປີດໃຈເບິ່ງສຳລັບ MV ເພງນີ້ເນາະ. ຕອນນີ້ຍອດວິວຢູ່ໃນເຟສບຸກແມ່ນແສນປາຍວິວແລ້ວ ແຕ່ວ່າຢູທູບຕອນນີ້ຫາກະ 3-4 ໝື່ນວິວ ຊຶ່ງສະແດງວ່າຍັງມີຫຼາຍຄົນທີ່ວ່າບໍ່ທັນໄດ້ເບິ່ງໂຕຟູເວີຊັນເນາະ ເພາະວ່າຢາກໃຫ້ລອງເປີດໃຈແລ້ວກົດເຂົ້າລິ້ງຢູທູບເຂົ້າໄປເບິ່ງໂຕ MV ເຕັມເນາະ ເຊື່ອວ່າຫຼາຍໆຄົນຈະເຊີໄພຣສ໌ແນ່ນອນເນາະ ສຳລັບ MV ເພງນີ້. ສຳລັບປີຊິມາເນາະ ປີ 2026 ຕອນນີ້ພວກເຮົາມີໂປຣເຈັກໃຫຍ່ ກໍຄືກຳລັງວາງແຜນທີ່ຈະເຮັດເພງ ມີທັງໝົດປະມານ 10 ເພງ ຊຶ່ງເປັນໂປຣເຈັກໃຫຍ່ທີ່ວ່າພວກເຮົາກຳລັງຈະເຮັດຣີເສີດເນາະ ເຮັດວິໄຈກ່ຽວກັບເພງທີ່ວ່າ 10 ເພງທີ່ຊົງຄຸນຄ່າທີ່ສຸດ ແລ້ວກະເປັນເພງທີ່ວ່າອະມະຕະ ເປັນເພງທີ່ນິຍົມ ແລ້ວກະທຸກຄົນໃນສະໄໝກ່ອນທີ່ວ່າເພິ່ນໄດ້ຄິດຄົ້ນແຕ່ງຂຶ້ນມາ. ວົງ The Pianist ພວກເຮົາຈະເອົາມາລຽບລຽງຄືນໃໝ່ທັງເບິດ 10 ເພງເນາະ ໃນປີຈະມານີ້ ຊຶ່ງເປັນໂປຣເຈັກໃຫຍ່ອີ່ຫຼີ ແລ້ວກໍຈະເຮັດຄອນເສີດໃຫຍ່ພ້ອມເນາະ ແລ້ວກະດຽວທຸກຄົນດຽວຈະໄດ້ເຫັນເນາະ ຜົນງານໄວໆນີ້ສຳລັບປີ 2026. ຕອນນີ້ພວກເຮົາກຳລັງວາງແຜນທີ່ຈະຣີອາເຣນເພງ ຊຶ່ງມັນມີໃນໃຈຢູ່ແລ້ວ ຊຶ່ງເພງຕໍ່ໄປບອກສະປອຍໃຫ້ກໍໄດ້ເລີຍ ຊື່ເພງວ່າຈຳປາເມືອງລາວເນາະ. ພວກເຮົາຈະເຮັດເປັນເພງທີ່ວ່າເປັນຍິ່ງໃຫຍ່ກວ່າຕົວເກົ່າອີກ ແລ້ວກໍພະຍາຍາມເຮັດໃຫ້ມັນດີທີ່ສຸດ. ໂດຍ ຂອບໃຈ ຂອບໃຈ. ທາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Founder, ຄຳເພົາສັ່ງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.